potential ມີຄວາມສາມາດພັດທະນາໄດ້, ແຕ່ລາວແດງມັນຕົວະ, ມັນໂຄສະນາໃສ່ຮ້າຍປ້າຍສີ, ມັນບໍ່ຢາກເປີດປະເທດ, ມັນຫວງອຳນາດ, ມັນບໍ່ສົນໃຈເລື່ອງຊິອຶດຊິຢາກ. ແມ່ນນັກຮຽນຕີນຊິຕົມ ຈົມນ້ຳຢູ່ໃນຂີ້ຕົມ, ຮຽນໜັງສືຕີນຈຸ່ມນ້ຳຢູ່ ມັນກໍບໍ່ສົນ, ມັນບໍ່ເຫັນຊ້ຳ. ບັກວິພາວັນ ພັນຄຳ ບໍ່ເຫັນ, ທອງລຸນກໍບໍ່ເຫັນ. ມັນເມົາຕັ້ງແຕ່ຫຍັງ? ເມົາຕັ້ງແຕ່ເມຍນ້ອຍ. ເມຍນ້ອຍກັບເມຍໃຫຍ່ຜິດກັນ ກໍສັ່ງຈັດການ ເອົາລົງໄຫຼນ້ຳ ຍັດໃສ່ກະເປົາໄປ. ອັນນີ້ແມ່ນໂຫດຫ້ຽມທີ່ສຸດ. ຍຸກນີ້ສະໄໝນີ້ ແມ່ນຫູໜວກຕາບອດ, ບໍ່ມີສິນບໍ່ມີທຳ, ກິນຢາບ້າຄ້າຢາເມົາ, ຫວງອຳນາດ, ມີກິເລດສູງສຸດ. ປານນັ້ນເຮັດຕັ້ງຕິເຂົ້າວັດ, ນຸ່ງເຄື່ອງຂາວເຂົ້າວັດ. ໂອ້ໂກຍ ພີ່ນ້ອງເອີຍ, ໂອ້ໂກຍ ໂອ້ໂກຍ ໂອ້ໂກຍ, ນຸ່ງເຄື່ອງຂາວເຂົ້າວັດ. ສະບາຍດີ ສິລິປັນຍາ. ເຮັດຄືຕົບສາຍຕາປະຊາຊົນ, ທີ່ຈິງແລ້ວມັນແອບແຝງເຂົ້າໄປໃນວັດນັ້ນ ເພື່ອຊິບັນຊາການກອງທັບຜ້າເຫຼືອງ, ໃຫ້ຄູບາໄປຮຽນການເມືອງ, ຕິດຫຼຽນໃຫ້. ມັນຕິດຫຼຽນໃຫ້, ເປັນພະພັດຊິມີຫຼຽນ. ໃນສາສະໜາພຸດເຂົາບໍ່ຕິດຫຼຽນໃຫ້ດອກ ພີ່ນ້ອງ. ເຫັນບໍ່? ພະກໍມີຫຼຽນຍ້ອງຍໍ, ມີໃບປະກາດຍ້ອງຍໍ. ພະປະເທດລາວເດີ ພວກເຈົ້າເດີ, ພະລາວແດງຕ້ອງມີໃບປະກາດ. ອັນທີ່ມັນເຮັດພະຍາຍາມຢູ່ໃນປັດຈຸບັນນີ້, ມັນພະຍາຍາມຊິເອົາກະຊວງວັດທະນະທຳ ແລະ ທຳມະການນັ້ນ ມາຄອບງຳພະຢູ່ໃນຕ່າງປະເທດ, ພະລາວໃນຕ່າງປະເທດ, ເພື່ອມັນຈະໃຫ້ເປັນອັນໜຶ່ງອັນດຽວກັນ, ມາຕົບຫູຕົບຕາພະຄົນລາວໃນຕ່າງປະເທດ. ແຕ່ຄົນລາວໃນຕ່າງປະເທດເຂົາບໍ່ໄດ້ກິນແກບ, ເຂົາບໍ່ໄດ້ເປັນໝູ. ເຂົາຕາສະຫວ່າງ, ເງິນຢູ່ໃນຖົງເຂົາ. ຖ້າພະໃດທີ່ໄປເຂົ້າຄອມມິວນິດ, ອຽງຄອມມິວນິດ, ເຂົາຮູ້, ເງິນເຂົາກໍບໍ່ຈົກໃຫ້ ພີ່ນ້ອງ, ເຂົາກໍບໍ່ທານອີກ. ເຫັນບໍ່ ພີ່ນ້ອງ? ແທນທີ່ເຂົາຊິໃຫ້ຫຼາຍ, ເຂົາກໍໃຫ້ໜ້ອຍລົງ, ເພາະວ່າພະເຫຼົ່ານັ້ນມັນມີກິເລດ. ເປັນຈັ່ງຊີ້ ພີ່ນ້ອງ. ດັ່ງນັ້ນ ພະທີ່ເຮົາເຫັນມາ ພະມີກິເລດ ເຮົາກໍເຫັນແລ້ວເດ້, ດັງປາບໆ ແມ່ນບໍ່? ພະໃດຢາກມີກິເລດກໍເຮັດປາບໆໄປເອົາ. ເຫັນບໍ່? ອັນນີ້ແຫຼະພີ່ນ້ອງ, ຂ້າພະເຈົ້າເຄີຍໄດ້ເວົ້າເບື້ອງຕົ້ນວ່າ ໄປວັດເຫັນຄູບາ ຢ່າຫຼັບຕາທານ, ຕ້ອງມືນຕາທານ. ຄຳໝາຍຂອງຂ້າພະເຈົ້າຄືວ່າ ທານກໍໃຫ້ເບິ່ງວ່າເພິ່ນເອົາໄປເຮັດຫຍັງ, ເພິ່ນມີສິນມີທຳບໍ່, ເພິ່ນເຄົາລົບຈິດໃຈຂອງພຸດທະສາສະນິກະຊົນຢູ່ໃນທີ່ນັ້ນບໍ່, ຫຼືວ່າເພິ່ນດູຖູກ, ຫຼືວ່າເພິ່ນໝິ່ນປະໝາດ, ຫຼືວ່າເພິ່ນເມົາອຳນາດ. ເຫັນບໍ່ພີ່ນ້ອງ? ຄວາມໝາຍຂອງຂ້າພະເຈົ້າເວົ້າແນວນັ້ນ ຕ້ອງເບິ່ງ ເກີດປັນຫາບໍ່? ມີຕັນຫາພາມືດ ຢູ່ໃນສິນໃນທຳບໍ່? ສະຫງ່ຽມສະຫງົບບໍ່? ສະຫງ່ຽມຂຽມຄົມບໍ່? ເຮັດໃຫ້ໜ້າ ຄວາມໜ້າເຊື່ອ ມັນຕ້ອງເບິ່ງເບິດເດ້. ເຫັນບໍ່ພີ່ນ້ອງ? ດັ່ງນັ້ນແຫຼະພີ່ນ້ອງ, ເຂົາຈຶ່ງເຂົ້າໄປໃນວັດ ເພື່ອໄປຍົວະປະຊາຊົນເຂົ້າໄປຟັງສາສະໜາ, ເພາະວ່າເຂົາເອົາບໍ່ໄດ້ແລ້ວ, ຢາບ້າມັນຄອບງຳໝົດແລ້ວ. ຢາບ້າຄອບງຳຫົວລູກຫຼານລາວເກີດລຸ້ນໃໝ່ນີ້ ມັນເອົາບໍ່ຢູ່. ລູກຫຼານບໍ່ຟັງຄວາມພໍ່ແມ່, ມັນໄດ້ຍິນສຽງດົນຕີ, ມັນເຕັ້ນດອງໆໆໄປ, ມື້ແລງມັນກໍເອົາຢາບ້າສູ່ກັນກິນ, ແລ້ວມັນກໍໄປມົ້ວສຸມເພດ ຕັ້ງແຕ່ອາຍຸ 14 15. ພວກເຖົ້າຫົວງູທັງຫຼາຍ ມັນກໍໄປສວຍໂອກາດເດັກນ້ອຍບ້າຫັ້ນແຫຼ້ວ ພີ່ນ້ອງ. ເອົາມືຖືບໍ່ອີ່ຫຼ້າ, ເອົາໄອໂຟນບໍ່ອີ່ຫຼ້າແລ້ວບາດ. ໂຕນັ້ນແຫຼະພີ່ນ້ອງ, ມັນທຳລາຍເຂົາແລ້ວ, ຮຽນໜັງສືບໍ່ຈົບ, ເລີຍອອກມາເປັນໂສເພນີ, ຂາຍໜ້າໝ້ອງກິນ ເຕັມບ້ານເຕັມເມືອງ. ສັງຄົມໃໝ່ຂອງມັນເປັນແບບນີ້. ມັນວ່າລະບອບເກົ່າເນົ່າເໝັນ, ນ້ອງຈັນທະວີ, ຂ້າພະເຈົ້າວ່າພວກມັນເໝັນພັນເທົ່າ. ລະບອບເກົ່ານັ້ນບໍ່ໄດ້ເໝັນແບບນີ້ພີ່ນ້ອງ. ນັກຮຽນນັກສຶກສາທີ່ຂ້າພະເຈົ້າເປັນນັກຮຽນນັກສຶກສາໃນສະໄໝນັ້ນ ເຂົາເປັນແນວໃດ? ຄຸນນະສົມບັດດີ, ຮູ້ຈັກເຄົາລົບຢາງແຍງຄູບາອາຈານ, ຮູ້ຈັກເຄົາລົບພໍ່ແມ່ ແລະ ບໍ່ລົວເລງ, ມີລະບຽບວິໄນ. ການໄປມາ ການນຸ່ງຖື ບໍ່ຫຼິ້ນກິນຟຸມເຟືອຍ ເຫັນບໍ່? ບໍ່ມົ້ວສຸມໃນສິ່ງທີ່ມຶນເມົາ ເປັນນັກສຶກສາ. ຂ້າພະເຈົ້າຜ່ານມາຈາກລີເຊວຽງຈັນ ຂ້າພະເຈົ້າຮູ້ ຍາມຮຽນຢ່າຮຽນຮັກ ເຫັນບໍ່? ມີຄະຕິເຕືອນໃຈໄວ້ເບິດ ຕັ້ງແຕ່ສະໄໝເປັນນັກຮຽນ ມີສິນທຳຖືກຕ້ອງ ບໍ່ເອົາຂອງເພິ່ນມາເປັນຂອງໂຕ ບໍ່ໃສ່ຄວາມຄົນ ເຫັນບໍ່? ບໍ່ອິດສາບັງບຽດ ບໍ່ກຽດຊັງຄົນອື່ນ ມີໝົດລະບຽບວິໄນຂອງນັກສຶກສາ ຮັກເຊື້ອແພງຊາດ ຮັກເຜົ່າພັນໂຕເອງ ມີສິນມີທຳ ເຂົ້າວັດເຂົ້າວາ ວັນສິນວັນພະໄປຕັກບາດຢາດທານ ບໍ່ແມ່ນໄປຊື່ໆເດ້ ບໍ່ແມ່ນໄປຕາມຂະບວນເດ້ ໄປດ້ວຍມີຄວາມຄິດຝັກໃຝ່ໃນພະພຸດທະສາສະໜາ. ມາຕົກໃນຕ່າງປະເທດກໍສ້າງວັດສ້າງວາ ບໍ່ມີວັດ ເລີ່ມຕົ້ນຈາກ 0 ໂດລາ ພາກັນສ້າງຈົນມີ ຈົນເປັນທີ່ເພິ່ງຂອງຄົນໄດ້ ຄວາມສາມັກຄີເກີດຂຶ້ນມາ ຄວາມເຫຼື້ອມໃສເກີດຂຶ້ນມາ. ດັ່ງນັ້ນແຫຼະພີ່ນ້ອງ ຊາດເຮົາຈະຫຼຸດພົ້ນຈາກການເອົາປຽບເອົາລັດ ຕ້ອງຮູ້ຈັກປະຊາທິປະໄຕກ່ອນ. ຄົນໃນອາຊຽນຕ້ອງຊ່ອຍກັນກ່ອນ ເຂົ້າໃຈປະຊາທິປະໄຕໃຫ້ເປັນແບບຢູໂຣບນັ້ນ ນ້ອງທະນະພອນ. ເຮົາຊິມີແຕ່ປະເທດໄທຈະເລີນຜູ້ດຽວ ມັນກໍໄປບໍ່ລອດ. ເປັນຫຍັງ? ເພາະວ່າໂຈນມັນຊິມາແຕ່ຝັ່ງນັ້ນ ມັນຊິເອົາຄວາມເສື່ອມຊຶມມາ ມັນຊິລອດຫຼອຍມາ ມັນຊິມາຈາກພະມ້າ ມັນຊິມາຈາກລາວ ມັນຊິມາຈາກຈີນ ພວກລຸກລານ ເຈົ້າກໍເກີດຄວາມວຸ່ນວາຍສັບສົນ. ມັນເອົາຢາບ້າມາ ມັນມາສ້າງອິດທິພົນ ມັນມາສ້າງເຄືອຂ່າຍຂອງມັນ ວຸ່ນວາຍຢູ່ຫັ້ນແຫຼະ ແລະມັນເບື່ອເມົາຈົນວ່າປະເທດໄທເຄິ່ງປະເທດມີບັນຫາ ມີບັນຫານຳລູກຫຼານຕິດຢາເສບຕິດນີ້. ລູກຫຼານຕິດຢາເສບຕິດລະອຸກໃນຄອບຄົວແມ່ນບໍ່ລະ? ຊ້ຳຕົກນະລົກແມ່ນບໍ່? ອັນນັ້ນແລ້ວຂ້າພະເຈົ້າເວົ້າເຄິ່ງປະເທດ ບ້ານໃດກໍບໍ່ປອດ. ເກີດຄົນເມົາຢາບ້າຂຶ້ນມາອາລະວາດ ແມ່ນບໍ່? ລາມເຂົ້າໄປຮອດຄົນຊາຍໜຸ່ມຊາຍຊະກັນ ຜູ້ເຖົ້າຜູ້ແກ່ ໄປຕິດຢາບ້າ ຊິເຮັດຈັ່ງໃດລະ? ມັນອັນຕະລາຍໃດ໋. ໃນຕ່າງປະເທດນີ້ເຂົາຮັກສາແທ້ໆໃດ໋ ເຂົາເອົາໃຈໃສ່ແທ້ໆໃດ໋ ດ້ານນີ້ ພີ່ນ້ອງ. ບໍ່ແມ່ນເຈົ້າຊິເປັນແນວນັ້ນໃດ໋ ເຂົາຕິດຕາມແທ້ໆໃດ໋ ເຂົາປົກປັກຮັກສາແທ້ໆໃດ໋ ເພື່ອຈະເປັນປະເທດທີ່ພັດທະນານັ້ນ ຕ້ອງໃຫ້ເຂົ້າໃຈເໝືອນດັ່ງສາກົນ ຢ່າຊິເວົ້າຕາເວັນຕົກ ຄັນວ່າຕາເວັນຕົກເພິ່ນບໍ່ມັກ ສາກົນ ປະເທດຝຣັ່ງ ປະເທດຢູໂຣບ ປະເທດໃດກໍຕາມ ເຂົາປ່ຽນແລ້ວປ່ຽນອີກ ຖອດຖອນບົດຮຽນຈາກຄວາມປະສົບການມາ ຄວາມລົ້ມເຫຼວມາ ເພື່ອໄປພັດທະນາໃຫ້ຄວາມຢູ່ເຢັນເປັນສຸກ ແລະມັນເຫຼືອແຕ່ໂຊວຽດທີ່ມັນເຂົ້າໝູ່ບໍ່ໄດ້ ມັນບໍ່ຍອມເສຍປຽບ. ທຳມະດາມັນເຂົ້າຢູໂຣບແລ້ວກໍຈົບ ກໍມັນກໍເປັນໃຫຍ່ແຫຼະ ຄັນຊິເວົ້າ ຄັນມັນເຂົ້າຢູໂຣບ ມັນກໍໄດ້ປຽບໝູ່ແຫຼະ ຄັນມັນເຂົ້າຢູໂຣບ ເຫັນບໍ່? ກໍຄືກັນກັບຂ້າພະເຈົ້າໄດ້ເວົ້າເບື້ອງຕົ້ນ ວ່າຖ້າເຂົ້າອາຊຽນກັນຕອນນີ້ ໃຜໄດ້ປຽບ? ປະເທດໄທໄດ້ປຽບ ເຫັນບໍ່? ເປັນຫຍັງ? ເອົ້າ ປະເທດໄທໄປ 70% ເລີຍເດ້ ກິນກ່ອນໝູ່ເລີຍເດ້ ເຫັນບໍ່? ອັນນັ້ນຄືກັນ ຖ້າວ່າເຂົ້າຢູໂຣບນຳກັນໝົດຫັ້ນນະ ຣັດເຊຍໄດ້ປຽບໃດ໋. ເປັນໃດຈັ່ງວ່າໄດ້ປຽບ? ຣັດເຊຍມີນ້ຳມັນ, ຣັດເຊຍມີແກັສ, ຣັດເຊຍມີບຸກຄະລາກອນ, ຣັດເຊຍມີປະເທດໃຫຍ່ໄພສານ, ທຶນມະຫາສານ. ຣັດເຊຍຈະເລີນຂຶ້ນມາໃນພິບຕາ ເຫັນບໍ່? ເປີດປະເທດໜ້ອຍດຽວ. ແຕ່ວ່າບັກປູຕິນບ້າ ສ້າງທໍ່ນອດສະຕຣີມສົ່ງແກັສນະ ທີ່ອາເມລິກາມະຫາອຳນາດໄປລົງທຶນຫັ້ນນະ ມັນມະຫາສານເດ້ພີ່ນ້ອງ ຫຼາຍໝື່ນລ້ານເດ້. ຄັນມັນບໍ່ໄດ້ເຮັດເຖິກຫັ້ນນະ ມັນເປີດປະເທດລວມໂລດ ຢູເຄຣນເຂົາຢາກໄປກໍໄປ ເຂົາຢາກຢູ່ກໍຢູ່ ແປວ່າສາມັກຄີກັນແບບບໍ່ໄດ້ຫາເລື່ອງ ບໍ່ໄດ້ເຮັດສົງຄາມນີ້ນະ ຣັດເຊຍລວຍເລະພີ່ນ້ອງ ລວຍເລະ. ປະຊາຊົນມີງານທຳ ປະຊາຊົນຣັດເຊຍຢາກໄປຢູ່ປະເທດໃດກໍໄປ ໄປທຳງານໄດ້ ໄດ້ຫຼາຍພາສາ. ຄົນຣັດເຊຍເຂົາເລີ່ມຮູ້ຈັກພາສາຝຣັ່ງເສດ ອັງກິດຫຼາຍ ເຂົາໄປທຳງານຢູ່ບ່ອນອື່ນ ເຂົາເປັນເສດຖີກັນຫຼວງຫຼາຍໄພມາກ. ແຕ່ການຈຳກັດຮັດແຄບ ອິດສາບັງບຽດກຽດຊັງ ຄົນມັນດ້ອຍພັດທະນາ. ລຸງສຸນທະລາຢາກບອກສ່ຳນີ້ດອກ. ລຸງສຸນທະລາກົ້ມໜ້າກົ້ມຕາ ນ້ຳຕາຟາຍໜ້າໜີຈາກແຜ່ນດິນ ກໍຍ້ອນວ່າຖືກກີດກັນສິດທິເສລີພາບ, ຖືກຈຳກັດ, ຖືກຂົ່ມເຫງ, ຖືກເວົ້າສຽດຢຽດຫຍາມທຸກມື້ທຸກວັນ. ເອົາຄົນບໍ່ມີຄວາມຮູ້ມາບັງຄັບຂົ່ມເຫງ. ຂ້າພະເຈົ້າຮຽນຈົບມັດທະຍົມ, ມັນຈົບ ປ.3 ມາບັງຄັບຂ້າພະເຈົ້າ, ມັນຊິໄປໄດ້? ເຮົາຟັງຄວາມເວົ້າຄົນ ປ.3 ກັບຄົນຈົບມັດທະຍົມ ມັນຕ່າງກັນບໍ່? ມັນກໍຕ່າງແນ່ນອນ. ມັນຊິທຽບກັນໄດ້ຈັ່ງໃດ? ຄວາມຮູ້ ປັນຍາ ຄວາມຄິດ ມັນກໍແຕກຕ່າງກັນແລ້ວ. ດັ່ງນັ້ນ ການສຶກສາມັນສຳຄັນຕໍ່ຊີວິດຂອງມວນມະນຸດ. ມັນເປັນຄວາມຮູ້. ຂ້າພະເຈົ້າຈຶ່ງຕັດສິນໃຈໜີຈາກພວກມັນ. ເຫັນຄວາມປ່າເຖື່ອນ, ເຫັນຄວາມເກເລເກລາດ, ເຫັນຄວາມບໍ່ດີ, ເຫັນຄວາມໃສ່ຮ້າຍປ້າຍສີ, ເຫັນການເອົາລັດເອົາປຽບ, ເຫັນການກົດຂີ່ຂົ່ມເຫງ, ໃຊ້ແຕ່ອຳນາດປາຍປືນ. ຂ້າພະເຈົ້າເບື່ອໜ່າຍ. ອົດມາໄດ້ 3 4 5 ປີ 4 ປີ 4 ປີເຄິ່ງ ຕັດສິນໃຈ. ຄິດເບິ່ງດູ ຄົນຜູ້ໜຶ່ງທີ່ຈະໜີຈາກແຜ່ນດິນ, ນ້ອງທະນາພອນ ຫຼື ລູກຫຼານທຸກຄົນຜູ້ຟັງຜູ້ຊົມ, ອຸ້ມລູກໜີນີ້ນະ, ລອຍຂ້າມນ້ຳຂອງນີ້ນະ, ມັນງ່າຍຊັ້ນບໍ່ພວກເຈົ້າ? ລອງອົບພະຍົບເບິ່ງດູ, ໃຜຊິອົບພະຍົບຈາກໜອງຄາຍໄປວຽງຈັນ? ອົບພະຍົບເບິ່ງດູ. ໃນຕອນນີ້ນະ, ອົບພະຍົບບໍ່ຕ້ອງມີໃຜຍິງດອກ, ບໍ່ມີໃຜໄລ່, ອົບພະຍົບລອງເບິ່ງວ່າຊັ້ນໄປ. ອຸ້ມລູກລອຍຂ້າມນ້ຳຂອງເບິ່ງດູ, ມັນຊິເປັນຈັ່ງໃດ? ພາເມຍນອກລອຍຂ້າມນ້ຳຂອງເບິ່ງດູ. ຢາກຮູ້ຈັກວ່າເປັນອົບພະຍົບມັນເປັນແນວໃດ? ອຸ້ມລູກຜູກໝາລອຍຂ້າມນ້ຳຂອງໄປເບິ່ງດູ. ໄປແລ້ວຊິໄປເຈີຫຍັງ? ຄົນດີກໍມີ, ຄົນເລວກໍມີ. ເຫັນບໍ່? ຄົນປຸ້ນ, ຄົນຂີ້ລັກກໍມີ. ລອດຕາຍມາແລ້ວ, ມັນກໍຕ້ອງມີຄວາມເຂົ້າໃຈ ແລະ ເລິກເຊິ່ງໃນຄວາມຄິດເດ້. ດັ່ງນັ້ນ ປະເທດລາວ ປະເທດໄທເຮົາຊິໄປລອດ, ຊິມີອະນາຄົດແຈ່ມໃສນັ້ນ ຄືສືບຕໍ່ສົ່ງເສີມປະຊາທິປະໄຕ, ສົ່ງເສີມການປົກຄອງທີ່ເປັນປະຊາທິປະໄຕ. ພັດທະນາຫຍັງ? ພັດທະນາລະບົບການປົກຄອງ ຄືລັດຖະທຳມະນູນ ໃຫ້ມັນເປັນທຳທີ່ສຸດ, ໃຫ້ມັນໂປ່ງໃສທີ່ສຸດ ແລະ ຮຽນໃຫ້ຄົນຮູ້ຕັ້ງແຕ່ມັດທະຍົມ, ຕັ້ງແຕ່ປະຖົມພຸ້ນມາ ເລື່ອງການປົກຄອງ. ໃນປະເທດການາດານີ້ ເຂົາສອນເດັກນ້ອຍຕັ້ງແຕ່ປະຖົມ, ປ.4 ປ.5 ເຂົາສອນແລ້ວ ການປົກຄອງມັນເປັນແນວໃດ, ສິດທິຂັ້ນພື້ນຖານເປັນແນວໃດ. ພໍ່ແມ່ຕີບໍ່ໄດ້ໃດ໋, ເງືອດໄມ້ແສ້ຂຶ້ນ ມັນໄປບອກນາຍຄູໂລດຢູ່ນີ້. ເຫັນບໍ່? ນາຍຄູເຂົາຖາມ, ພໍ່ແມ່ຕີລູກບໍ່ໄດ້ຢູ່ບ້ານ. ຢູ່ເມືອງລາວເມືອງໄທເຮົາຕີຈົນອັນນັ້ນນະ, ຕີຈົນສິ້ນຂາດພຸ້ນກໍຍັງມີ, ໂຕລິງໂຕລາຍໝົດ. ເດັກນ້ອຍສັ່ນບອບໆໆໆ ກໍບໍ່ມີໃຜຮູ້. ເຫັນບໍ່? ຂ້າພະເຈົ້າເຫັນໃນວິດີໂອຕອນສອງສາມມື້ຜ່ານມານີ້ນະ, ເອົາໄປຂັງໄວ້ເດັກນ້ອຍຫັ້ນນະ, ລ້າງສະໝອງ. ເດັກນ້ອຍ 12 13 ປີໜຶ່ງ ເປັນຕາສົມເພດເວທະນາ. ເຮົາຕ້ອງພັດທະນາໃຫ້ມັນໂປ່ງໃສຕໍ່ໄປ, ສືບຕໍ່ໄປ ພີ່ນ້ອງລູກຫຼານ. ເຮົາມາຮອດນີ້ແລ້ວ, ປະເທດໃດຍັງບໍ່ໄປ, ເຮົາກໍສົ່ງເສີມໃຫ້ປະຊາທິປະໄຕມັນກວ້າງອອກໄປ. ໃນຕອນນີ້ປະຊາທິປະໄຕ ເດໂມຄຣາຊີນີ້ນະ, ເສລີພາບນີ້ນະ, ບໍ່ມີພົມແດນ, ໄຮ້ພົມແດນແລ້ວນະຄັບ. ຄວາມຍຸຕິທຳກໍໄມ່ມີພົມແດນ, ໄມ່ມີເຊື້ອຊາດອີກ ພີ່ນ້ອງ. ເປັນຫຍັງຈັ່ງວ່າຈັ່ງຊັ້ນ ລຸງສຸນທະລາ? ຊິເວົ້າໃຫ້ຟັງ, ລຸງສຸນທະລາເປັນຄົນລາວມາຕົກຢູ່ໃນການາດາ, ເຂົ້າປະເທດເຂົາປຶບ ເຂົາຍອມຮັບວ່າເຈົ້າເປັນແຄນດິເດດທີ່ຂ້ອຍເລືອກເຈົ້າມາແລ້ວ. ເຂົາຕ້ອງປົກປ້ອງຄຸ້ມຄອງ